ສະບາຍດີເດີທຸກຄົນ, ມື້ນີ້ຊິພາທຸກຄົນມາເຮັດເມນູປົ່ນໝາກເຂືອ ຫຼືວ່າແຈ່ວໝາກເຂືອແບບບ້ານໆເນາະທຸກຄົນເນາະ. ເຮັດນົວໆເນາະ ຈ້ຳກັບເຂົ້າໜຽວຮ້ອນໆຫັ້ນນະ ຄືຊິມີແຮງເນາະທຸກຄົນເນາະ. ຜູ້ໃດມັກກິນເມນູນີ້ແດ່? ໄປ ດຽວເຮົາໄປເບິ່ງສ່ວນປະກອບ ແລ້ວກໍວິທີການເຮັດພ້ອມໆກັນເລີຍເນາະທຸກຄົນເນາະ. ແລະສຳລັບສ່ວນປະກອບເນາະ ກໍບໍ່ໄດ້ມີອີ່ຫຍັງຫຼາຍເນາະທຸກຄົນເນາະ. ອັນນີ້ກໍເປັນຜັກແບບພື້ນໆບ້ານເຮົາເລີຍເນາະ. ມື້ນີ້ແມ່ນເຮົາຈະມີບັກເຜັດກະຫຼ່ຽງເນາະ ຫຼືວ່າບັກເຜັດໂພນເນາະ ບັກພິກໂພນ ແລ້ວກະມີບັກເຂືອມ່ວງແດ່ເນາະ ເພາະວ່າບັກເຂືອມ່ວງນີ້ມັນຈະຊີ້ນຫຼາຍເນາະ ເຮົາຈະເລືອກບັກເຂືອມ່ວງ ແລ້ວກະບັກເຂືອເປາະແດ່ເນາະ. ແລ້ວກະຈະມີຜັກບົ່ວ ຫຼືວ່າຕົ້ນຫອມເນາະ ໃສ່ນຳກັນເລີຍ. ແລ້ວກະຈະມີຜັກບົ່ວ ຫົວຜັກບົ່ວ ຜັກທຽມເນາະ. ແລະຂັ້ນຕອນທຳອິດເນາະ ເຮົາກໍຈະເອົາໝາກເຂືອທີ່ວ່າເຮົາກຽມໄວ້ນັ້ນເນາະ ມາປີ້ງໄຟ. ເຮົາຈະຍ່າງໃສ່ເຕົາຖ່ານ ແລ້ວກະໃສ່ໄຟອ່ອນເນາະ ເຮົາຈະບໍ່ໃສ່ໄຟແຮງເດີທຸກຄົນເດີ. ແລ້ວກະຕາມດ້ວຍຫົວຜັກບົ່ວ ຜັກທຽມເນາະ ແລ້ວກະໝາກພິກແດ່ ແລ້ວກະທຸກສິ່ງທຸກຢ່າງທີ່ວ່າເຮົາກຽມໄວ້ເນາະ ແມ່ນເຮົາຈະມາປີ້ງໃສ່ໄຟອ່ອນໆເນາະທຸກຄົນເນາະ. ເຮົາຈະບໍ່ໃສ່ໄຟແຮງເດີທຸກຄົນເດີ. ຖ້າວ່າໃສ່ໄຟແຮງເນາະ ມັນຈະເຮັດໃຫ້ຜັກຂອງເຮົານີ້ນະ ໄໝ້ກ່ອນສຸກເນາະທຸກຄົນເນາະ. ເພາະວ່າສ່ວນປະກອບອີ່ຫຍັງຕ່າງໆຂອງເຮົານີ້ແມ່ນວ່າຄ່ອນຂ້າງທີ່ວ່າຈະໃຊ້ເວລາປີ້ງດົນນານແດ່ເນາະ. ສະນັ້ນເຮົາຈະຕ້ອງໃຊ້ໄຟອ່ອນໆເນາະທຸກຄົນເນາະ ເພື່ອວ່າໃຫ້ມັນຫອມຫັ້ນນະ. ແລະໃນເວລາທີ່ວ່າເຮົາລໍຖ້າໝາກເຂືອ ຫຼືວ່າສ່ວນປະກອບຕ່າງໆໃຫ້ມັນສຸກຫອມດີເນາະ, ມື້ນີ້ເຮົາກໍຈະມີເມນູເສີມໃສ່ນຳເນາະ. ມື້ນີ້ເຮົາຈະມາປີ້ງຊີ້ນໝູໃສ່ນຳເນາະທຸກຄົນເນາະ. ອັນນີ້ກໍແມ່ນຊີ້ນທີ່ວ່າເຮົາໝັກໄວ້ແລ້ວເນາະທຸກຄົນເນາະ. ບັດນີ້ເຮົາກໍຈະມາປີ້ງລໍຖ້າ ເພື່ອວ່າເຄື່ອງຫອມຕ່າງໆທີ່ວ່າເຮົາຈະເຮັດປົ່ນໝາກເຂືອຫັ້ນນະ ລໍຖ້າເນາະ ຈົນກວ່າວ່າມັນຈະສຸກເນາະ. ກໍພໍດີວ່າສຸກໄປພ້ອມໆກັນເລີຍເນາະທຸກຄົນເນາະ. ບັດນີ້ເຮົາກໍຈະເອົາຊີ້ນເນາະ ລົງໄປໃສ່ໃນເຕົາອົບເລີຍເນາະ ຫຼືວ່າໝໍ້ອົບລົມຮ້ອນທີ່ວ່າເຮົາຈະກຽມປີ້ງເນາະ. ບັດນີ້ເຮົາກໍຈະໃຊ້ເວລາດົນນານແດ່ເນາະ ກໍພໍດີຈະສຸກພ້ອມກັນເລີຍເນາະ ກັບເຄື່ອງທີ່ວ່າເຮົາຈະຕຳປົ່ນຫັ້ນນະ. ເຮົາຈະໃຊ້ເວລາຢູ່ປະມານ 30 ຫາ 40 ນາທີນີ້ເນາະ ເຮົາກໍຈະຕັ້ງເວລາໄວ້ເນາະ. ແລະນີ້ກໍຈະແມ່ນອຸນຫະພູມທີ່ວ່າເຮົາຈະຕ້ອງປັບເນາະ. ມື້ນີ້ເຮົາຈະໃຊ້ອຸນຫະພູມຢູ່ປະມານ 250 ເນາະ. ເຮົາກໍຈະປີ້ງໄປເນາະ ກໍພໍດີລໍຖ້າກັບໝາກເຂືອ ຫຼືວ່າເຄື່ອງຫອມ ໝາກພິກອີ່ຫຍັງຕ່າງໆ ທີ່ວ່າມັນສຸກດີເນາະ. ແລະແລ້ວເນາະ ຊີ້ນຂອງເຮົາກໍຖືວ່າສຸກ ແລ້ວກໍຫອມດີເນາະທຸກຄົນເນາະ. ຖືວ່າກຽມພ້ອມເລີຍເນາະ. ບັດນີ້ເຮົາກໍຈະມາກຽມຂັ້ນຕອນໃນການເຮັດປົ່ນ ຫຼືວ່າເຮັດແຈ່ວໝາກເຂືອເນາະ ຕໍ່ໄປເນາະ. ເພາະວ່າໝາກພິກ ແລ້ວກໍເຄື່ອງຫອມອີ່ຫຍັງຕ່າງໆ ທີ່ວ່າເຮົາປີ້ງສຸກໄວ້ດີແລ້ວເນາະ ເຮົາກໍຈະເອົາມາລົງໃສ່ໃນຄົກເນາະ ເພື່ອວ່າຈະກຽມໄປຕຳເລີຍເນາະທຸກຄົນເນາະ. ເພາະຕັ້ງແຕ່ເຮົາປີ້ງສຸກເນາະ ກິ່ນຂອງບັກເຂືອ ຫຼືວ່າກິ່ນຂອງເຄື່ອງຫອມ ບໍ່ວ່າຈະເປັນໝາກພິກບໍ ຫຼືວ່າຫົວຜັກບົ່ວ ຜັກທຽມຫັ້ນນະ ກິ່ນຂອງມັນກໍຈະອອກມາຫອມໆເດ້ທຸກຄົນ. ຫຼັງຈາກນັ້ນເນາະ ເຮົາກໍຈະມາຕຳເນາະ. ບັດນີ້ເນາະ ເຮົາຈະຕຳຫຍວກໆ ຈົນກວ່າວ່າເຄື່ອງຫອມຂອງເຮົານີ້ມັນຈະແດກລະອຽດດີເນາະ. ຫຼືວ່າຜູ້ໃດທີ່ວ່າບໍ່ມັກແດກລະອຽດເນາະ ກໍເອົາແບບໂຄໂລເຄເລກໍໄດ້ເນາະ. ເພາະວ່າເວລາທີ່ວ່າເຮົາຄຸຍກິນ ຫຼືວ່າເຮັດແຈ່ວຫັ້ນນະ ອັນນີ້ກໍຂຶ້ນກັບຜູ້ມັກເດີທຸກຄົນເດີ. ບາງຄົນກໍຈະມັກແບບແດກລະອຽດເນາະ. ແລະຂັ້ນຕອນຕໍ່ໄປເນາະ ບັດນີ້ເຮົາກໍຈະປອກເອົາບັກເຂືອທີ່ວ່າເຮົາປີ້ງສຸກໄວ້ແລ້ວນະ ລົງໄປໃສ່ໃນຄົກ ແລ້ວກໍພ້ອມຕຳພ້ອມຫຍວກເລີຍເນາະ. ບັດນີ້ເຮົາກໍຈະຫຍວກໆໆເນາະ ສຽງສາກກັບຄົກດັງຮອດໝູ່ສີ່ ຄືເຂົາເຈົ້າວ່າຫັ້ນແຫຼະເນາະ. ຫຼັງຈາກທີ່ວ່າເຮົາຕຳແດກລະອຽດແລ້ວ ບັດນີ້ເຮົາກໍຈະມາເຖິງຂັ້ນຕອນການໃສ່ຜົງນົວ ຫຼືວ່າຜົງແຊບເນາະ. ໃສ່ໜ້ອຍແຊບໜ້ອຍ ໃສ່ຫຼາຍແຊບຫຼາຍເລີຍທຸກຄົນເດີ. ແລະບັດນີ້ເຮົາກໍຈະຕາມດ້ວຍນ້ຳປາແດກເນາະ. ນ້ຳປາແດກນີ້ແມ່ນເຮົາຈະໃສ່ຢູ່ປະມານສອງບ່ວງເດີມື້ນີ້. ສຳລັບນ້ຳປາແດກເນາະ ແມ່ນປາແດກທີ່ວ່າເຮົາອໍໄວ້ສຸກດີແລ້ວເນາະ ຫອມໆທຸກຄົນເອີຍ. ແລະບັດນີ້ເຮົາກໍຈະມາຫຍວກເນາະ ເອົານ້ຳປາແດກ ແລ້ວກະຜົງແຊບຜົງນົວນີ້ເຂົ້າກັນເນາະ ກັບປົ່ນໝາກເຂືອຂອງເຮົາເນາະ. ກໍຈະຫຍວກໄປເນາະ ຈົນກວ່າມັນຈະທົ່ວພຸ້ນແຫຼະເນາະ ຫຼືວ່າມັນຈະນົວດີເນາະ. ແລ້ວຫຼັງຈາກນັ້ນເຮົາກໍຈະມາຊີມເບິ່ງເນາະ ຖ້າວ່າບໍ່ພໍອັນໃດເນາະ ເຮົາກໍຈະໃສ່ລົງໄປຕາມທີຫຼັງ. ແລະບາງຄົນເນາະ ຜູ້ໃດທີ່ວ່າມັກກິນແບບລົດຊາດຢາກສົ້ມໆແດ່ນະ ເຮົາກໍສາມາດບີບບັກນາວໃສ່ໄດ້ເດີທຸກຄົນເດີ. ແຕ່ວ່າມື້ນີ້ເຮົາຈະບໍ່ໃສ່ເນາະ ເຮົາຈະເຮັດແບບວ່າສົດໆ ແລ້ວກໍລົດຊາດຫວານໆຂອງໝາກເຂືອຫັ້ນນະ ນົວໆ ແຊບໆດີເນາະ. ນີ້ຕອນນີ້ກໍຖືວ່າສຳເລັດແລ້ວເດີ ປົ່ນໝາກເຂືອ ຫຼືວ່າແຈ່ວໝາກເຂືອຂອງເຮົາເນາະ. ບັດນີ້ເຮົາກໍຈະມາຕຽມຕັກ ແລ້ວກໍພ້ອມເສີບຂຶ້ນໂຕະອາຫານເຮົາເລີຍເດີທຸກຄົນເດີ. ແລະສຳລັບເມນູປີ້ງຊີ້ນໝູ ແລ້ວກໍແຈ່ວໝາກເຂືອຂອງເຮົາກໍຖືວ່າສຳເລັດດີແລ້ວເດີ. ຜູ້ໃດທີ່ເຂົ້າມາເບິ່ງຄລິບວິດີໂອນີ້ ຖ້າມັກເນາະ ກໍຢ່າລືມກົດໄລ ກົດແຊ ຫຼືວ່າຄອມເມັນໃຫ້ແດ່ເດີ ເພື່ອວ່າເປັນກຳລັງໃຈໃນການສ້າງຄລິບວິດີໂອຕໍ່ໄປ. ແລ້ວເຈີກັນໃໝ່ໃນຄລິບວິດີໂອໜ້າເດີ. ສຳລັບມື້ນີ້ ບາຍບາຍ.